ເປັນຫຍັງຫຼັງຈາກທີ່ວ່າເຮົາກົດຊື້ຄຳແລ້ວຫັ້ນນະ ມູນຄ່າປັດຈຸບັນຂອງເຮົານະ ບາງເທື່ອນະມັນຫຼຸດລົງ? ອັນນີ້ບໍ່ໄດ້ໃຊ້ວ່າບາງເທື່ອ ທຸກເທື່ອເລີຍ. ທຸກເທື່ອເລີຍເນາະ ທຸກເທື່ອເນາະ. ເຮົາກົດຂາຍ 1 ບາດ ເຮົາຕ້ອງມາເບິ່ງວ່າລາຄາທີ່ເຮົາກຳນົດໄວ້ 1 ບາດມັນຖືກເທົ່າໃດໃນຊ່ວງເວລານັ້ນ. ບັງເອີນໃນ 30 ວິນັ້ນ ລະບົບຂອງເຮົາທີ່ກຳລັງປັບລາຄາ ກັບຂອງເພິ່ນທີ່ກາຍມາເປັນຣີເຟຣຊລາຄາ 30 ວິໃໝ່ ມັນບໍ່ຕົງກັນ. ຄືສົມມຸດວ່າລາຄາຄຳທາງຂອງຮ້ານຄຳພູວົງແມ່ນບໍ່ ເຈົ້າ ອ້າຍເລັກ ອາດຈະຂາຍໃນລາຄາທີ່ວ່າ 50 ລ້ານຕໍ່ບາດ ແຕ່ວ່າຮ້ານອື່ນຂາຍປະມານ 49 ລ້ານ ມີຄວາມແບບປາຍໆໜ້ອຍໜຶ່ງ ເປັນຫຍັງ ເຈົ້າ ແບບມັນຄືມີຄວາມແຕກຕ່າງກັນ? ຄັນຢາກຮູ້ເລີຍ ນຸ່ນສາມາດພິສູດໄດ້ ຍ່າງຂຶ້ນໄປຕະຫຼາດເຊົ້າ ໄປຖາມລາຄາແຕ່ລະຮ້ານເບິ່ງວ່າໃກ້ຄຽງກັນບໍ່ ລາຄາຄຳແທ່ງ. ສະບາຍດີທຸກໆຄົນ ມື້ນີ້ເນາະມາພົບກັບລາຍການຖາມຄຳຕອບຄຳ. ສະບາຍດີອ້າຍເລັກ. ສະບາຍດີ. ເຮົາບໍ່ໄດ້ມາໂອ້ລົມກັນດົນແລ້ວເນາະ ເຈົ້າ ເຊິ່ງວ່າໂຕນີ້ເນາະກໍຈະເປັນລາຍການຖາມຄຳຕອບຄຳຂອງເຮົາທີ່ວ່າຄອນທິນິວມາຕໍ່ຈາກປີທີ່ແລ້ວ ເຈົ້າ ເຊິ່ງຕອນນີ້ເຮົາກໍມາເຖິງຊ່ວງຂອງ EP ທີ 9 ແລ້ວ ແມ່ນບໍ່? ແຕ່ວ່າປີນີ້ລາຍການຂອງເຮົາຈະມີການພັດທະນາໄປອີກ ກໍຄືມີການເຈາະເລິກລົງເລິກກວ່າເກົ່າ ແລ້ວກະເຂົ້າເຖິງຄຳຖາມ ຫຼືວ່າຂໍ້ສົງໄສຂອງລູກຄ້າ ກໍຄືເຮົາຈະເປັນແບບ Easy Go Level Up ຊີຣີໃໝ່ຂອງປີ 2026 ນີ້ເນາະ ໂດຍ ໂອເຄ ຊັ້ນຄືປັດຈຸບັນນີ້ເນາະ ຕາມທີ່ນຸ່ນເຫັນເລີຍ ຊ່ວງນີ້ກະຢາກມາໂອ້ລົມກັບອ້າຍອາເລັກເລີຍ ກໍຄືເຮົາເຫັນລາຄາທອງຄຳຊ່ວງນີ້ແບບຄ່ອນຂ້າງທີ່ຈະຜັນຜວນຫຼາຍເລີຍເນາະ ອ້າຍອາເລັກເນາະ ກໍຄືຂຶ້ນໆລົງໆ ຄຳຖາມນີ້ຫຼາກຫຼາຍແຮງ ແລ້ວເຮົາກໍເລີຍຢາກຖາມທາງອ້າຍອາເລັກວ່າ ປັດຈຸບັນນີ້ເນາະ ລາຄາຄຳແມ່ນມີການປັບໂຕຄ່ອນຂ້າງທີ່ຈະລົງບໍ່ ແຕ່ວ່າຄຳລາວເປັນຫຍັງຄືຍັງຢູ່ບ່ອນເກົ່າຢູ່ ຫຼືວ່າແບບສູງຂຶ້ນ ກົງກັນຂ້າມກັນ ອີ່ຫຍັງປະມານນີ້? ຄຳລາວນີ້ນະ ເຮົາຈະມີຕົວອ້າງອີງ ບໍ່ແມ່ນວ່າລາຄາອັນ Gold Spot ເນາະ ທີ່ວ່າເຮົາຕິດຕາມຢູ່ ນອກຈາກນັ້ນແລ້ວ ເຮົາຍັງມີອັດຕາແລກປ່ຽນມານຳ ເຮົາຍັງມີຄວາມຕ້ອງການຊື້ ຕ້ອງການຂາຍພາຍໃນ ລາຄາຕະຫຼາດພາຍໃນນຳ ເຮົາມີສີ່ຢ່າງນີ້ນະມາຄວບຄຸມເນາະ ແລ້ວມາເບິ່ງ ໝາຍຄວາມວ່າ ຖ້ານຸ່ນລອງຄິດເບິ່ງວ່າ ຖ້າສົມມຸດວ່າ ອັນ Easy Go ນະ ເອົາລາຄາຄຳມາຈາກຮ້ານຄຳພູວົງ ໂດຍ ແລະຮ້ານຄຳພູວົງນີ້ນະ ຕັ້ງຢູ່ຕະຫຼາດເຊົ້າເນາະ ເຊິ່ງໃນຕະຫຼາດເຊົ້ານີ້ມີຮ້ານຄຳເປັນຮ້ອຍຮ້ານ ນ້ອງຄິດວ່າຮ້ານຄຳພູວົງສາມາດຂາຍລາຄາທີ່ແພງກວ່າຈາກຮ້ານອື່ນໄດ້ບໍ່? ຫຼືຂາຍຖືກກວ່າຮ້ານອື່ນໄດ້ບໍ່? ເຊິ່ງໃນຄວາມເປັນຈິງ ໂລຈິກກໍຄືບໍ່ໄດ້ ສະແດງວ່າຕະຫຼາດມີການແຂ່ງຂັນກັນ ສະນັ້ນເຮົາໜ້າຈະມີການຂາຍລາຄາທີ່ໃກ້ຄຽງກັນ. ແມ່ນໆ ແມ່ນບໍ່? ແມ່ນ. ສະແດງວ່າບາງຄັ້ງທີ່ວ່າລາຄາຄຳມັນຂຶ້ນສູງ ແຕ່ວ່າຕະຫຼາດຄຳຢູ່ໃນຕະຫຼາດລາວນີ້ນະ ອາດຈະມີຈຳນວນຫຼາຍ ເຮັດໃຫ້ອັນທາງຮ້ານຄຳພູວົງ ຫຼື Easy Go ເອງກໍໄດ້ຕົ້ນທຶນທີ່ຖືກໜ້ອຍໜຶ່ງ ເຮົາກໍເພື່ອວ່າການແຂ່ງຂັນໄດ້ ເຮົາກໍຢາກຂາຍ ໃນນາມຂອງເປັນຮ້ານຄ້າ ເຮົາກໍຢາກຂາຍ ສະນັ້ນເຮົາກໍຈະພະຍາຍາມຕັ້ງລາຄາທີ່ມັນສົມເຫດສົມຜົນໃຫ້ກັບທັງຜູ້ຊື້ ແລະກໍຜູ້ຂາຍ. ອີກປະເດັນໜຶ່ງເນາະ ທີ່ສຳລັບນຸ່ນເອງ ນຸ່ນເປັນຜູ້ທີ່ວ່າຊົມໃຊ້ເນາະ ກໍຄືສ່ວນຂອງດ້ານນ້ຳໜັກຫັ້ນນະ ໂຕນີ້ບາງຄົນອາດຈະຍັງບໍ່ເຂົ້າໃຈ ເວລາທີ່ເຮົາກົດຂາຍໄປແລ້ວ ແລ້ວມັນບໍ່ເຕັມຈຳນວນຕາມທີ່ເຂົາເຈົ້າຄາດໄວ້. ເວລາທີ່ເຮົາກົດຂາຍເນາະ ເຮົາຕ້ອງໄດ້ເບິ່ງວ່າສິ່ງທີ່ເຂົາເຈົ້າກົດຂາຍມັນຢູ່ແບບໃດ ເພາະວ່າຖ້າສົມມຸດວ່າເຮົາກົດຂາຍ 1 ບາດ ເຮົາຕ້ອງມາເບິ່ງວ່າລາຄາທີ່ເຮົາກຳນົດໄວ້ 1 ບາດມັນຖືກເທົ່າໃດໃນຊ່ວງເວລານັ້ນ. ອັນມັນມີສອງສາມກໍລະນີ ສົມມຸດວ່າເຂົາເຈົ້າຄິດວ່າເຂົາເຈົ້າຂາຍ 50 ລ້ານ ເຂົາເຈົ້າກອກໄວ້ວ່າ 50 ລ້ານ ແຕ່ວ່າບັງເອີນ ໃຊ້ຄຳວ່າບັງເອີນເນາະ ໂດຍ ບັງເອີນວ່າຕອນນີ້ເນຍ ໂດຍສະເພາະວ່າຊ່ວງນີ້ທີ່ລາຄາມັນປ່ຽນຕະຫຼອດເວລາ ແມ່ນ ສະແດງວ່າເຈົ້າກົດຂາຍແລ້ວລະເຈົ້າເຫັນວ່າລາຄາ 50 ລ້ານ ເຈົ້າກົດເຂົ້າໄປ 50 ລ້ານກີບ ລາຄາອາດຈະປ່ຽນ ມັນຖືກລົງ ເຈົ້າຈະໄດ້ຄຳຫຼຸດລົງບໍ? ອັນນີ້ນະມັນບັງເອີນ ມີຊ່ວງທີ່ມີບັງເອີນ. ທີ່ຈິງເຮົາສັງເກດເຫັນວ່າໃນລະບົບຂອງເຮົາຕອນນີ້ມັນຈະມີດີເລທາມປະມານ 30 ວິ ໃຫ້ລູກຄ້ານີ້ນະ ມີເວລາຄິດ ແລະ ພິຈາລະນາດົນກ່ອນຫັ້ນ ເພື່ອວ່າຖ້າບໍ່ຊັ້ນແລ້ວມັນຈະຣີເຟຣຊ. ອັນນັ້ນແຫຼະ ຄືຖ້າສົມມຸດວ່າເຮົາບໍ່ສັງເກດເຫັນ ເຮົາຈະເຫັນໄດ້ວ່າ ເຈົ້າອາດຈະມີເວລາຄິດດົນກວ່ານັ້ນ ເຈົ້າຄິດໄວ້ແລ້ວວ່າເຈົ້າຈະຂາຍ 50 ລ້ານເທົ່າກັບ 1 ບາດ ບັງເອີນນັ້ນນະ ບັງເອີນໃນ 30 ວິນັ້ນ ລະບົບຂອງເຮົາທີ່ກຳລັງປັບລາຄາ ກັບຂອງເພິ່ນທີ່ກາຍມາເປັນຣີເຟຣຊລາຄາ 30 ວິໃໝ່ ມັນບໍ່ຕົງກັນ. ໂອ້ ເຫັນບໍ່? ແມ່ນ ໂຕນີ້ນຸ່ນກໍຫາກໍຮູ້ ເພາະວ່າເວລາເຮົາໃຊ້ເນາະ ໂຕນີ້ນຸ່ນກໍໃຊ້ເອງ ແລ້ວນຸ່ນກໍເຫັນຕະຫຼອດເລີຍ ແຕ່ກໍຄິດຢູ່ວ່າ ມັນມີສ່ວນກ່ຽວຂ້ອງຫຍັງກ່ຽວກັບທາງດ້ານລາຄາຄຳ ເປັນຫຍັງເຮົາຈຶ່ງມີເວລາໃນການນັບເຄົ້າດາວຖອຍຫຼັງ ເວລາເຮົາຊື້. ແຕ່ວ່າມື້ນີ້ເຮົາເຄລຍປະເດັນໂຕນີ້ແລ້ວ. ຄົນຖາມເຂົ້າມາຫຼາຍ ຄືສົມມຸດວ່າລາຄາຄຳ ຂອງແຕ່ລະຮ້ານບໍ່ເທົ່າກັນ. ຄືສົມມຸດວ່າລາຄາຄຳທາງຂອງຮ້ານຄຳພູວົງແມ່ນບໍ່ ອ້າຍເລັກ ອາດຈະຂາຍໃນລາຄາທີ່ວ່າ 50 ລ້ານຕໍ່ບາດ ແຕ່ວ່າຮ້ານອື່ນຂາຍປະມານ 49 ລ້ານ ມີຄວາມແບບປາຍໆໜ້ອຍໜຶ່ງ. ເປັນຫຍັງແບບມັນຄືມີຄວາມແຕກຕ່າງກັນ? ເຮົາຕ້ອງມາເບິ່ງຫຼາຍປັດໄຈ ບໍ່ວ່າຈະແມ່ນວ່າຖ້າເຮົາຕິດຕາມຢູ່ເຟສບຸກ ເຮົາຕ້ອງມາເບິ່ງວ່າເຮົາເບິ່ງລາຄາຄຳຕອນນັ້ນຊ່ວງໃດ ເວລາໃດແມ່ນບໍ່? ເພາະເວລາທີ່ແຕກຕ່າງກັນ ລາຄາຄຳມັນກໍແຕກຕ່າງກັນ ອັນທີໜຶ່ງ. ອັນທີສອງແມ່ນສະຖານທີ່ ໂລເຄຊັນ ອໍ ໂດຍ ແມ່ນບໍ່? ຊື້ຄຳຢູ່ນະຄອນຫຼວງກັບຊື້ຄຳຢູ່ຕ່າງແຂວງກໍມີລາຄາທີ່ແຕກຕ່າງກັນ. ເຂົາເຈົ້າຈະມີຄ່າຂົນສົ່ງ, ຄ່າບໍລິການ, ຄວາມປອດໄພຂອງເຂົາເນາະ. ອັນທີສາມມາແມ່ນຈຳນວນຊື້ຈຳນວນຂາຍ, ການແຂ່ງຂັນແຕ່ລະພື້ນທີ່ມັນບໍ່ຄືກັນ. ຕ່າງແຂວງເຂົາເຈົ້າກໍອາດຈະໄດ້ຂາຍໜ້ອຍກວ່າຢູ່ນະຄອນຫຼວງ. ເຂົາເຈົ້າຂາຍເພື່ອຄວາມຄຸ້ມທຶນ ຫຼື ການເປັນຢູ່ຂອງເຂົາເຈົ້າ ຫຼືວ່າສາມາດຄົງຢູ່ໃນການດຳເນີນປະກອບການ ຫຼື ທຸລະກິດເຂົາ. ເຂົາອາດຈະມີລາຄາທີ່ແພງກວ່າໜ້ອຍໜຶ່ງ. ສະເພາະແຕ່ຢູ່ນະຄອນຫຼວງ ອ້າຍເຊື່ອໝັ້ນເລີຍວ່າການແຂ່ງຂັນຕະຫຼາດຄຳຢູ່ນະຄອນຫຼວງມີການແຂ່ງຂັນສູງ, ລາຄາມີຄວາມໃກ້ຄຽງກັນຫຼາຍ. ສະນັ້ນ ຖ້າສົມມຸດວ່ານ້ອງເບິ່ງວ່າ ເຫັນວ່າແຕ່ລະລາຄາເນາະ, ຄັນຢາກຮູ້ເລີຍ ນຸ່ນສາມາດພິສູດໄດ້, ຍ່າງຂຶ້ນໄປຕະຫຼາດເຊົ້າ ໄປຖາມລາຄາແຕ່ລະຮ້ານເບິ່ງວ່າໃກ້ຄຽງກັນບໍ່ ລາຄາຄຳແທ່ງ. ແມ່ນ. ອ້າຍເຊື່ອເລີຍວ່າສ່ວນຫຼາຍຈະໃກ້ຄຽງກັນ. ໂອ້ ແມ່ນບໍ່? ໂດຍ ແມ່ນໆ. ເພາະວ່າປັດຈຸບັນເນາະ ຄັນຄືເຮົາເວົ້າແຫຼະ ຄືໃນລາວ ການແຂ່ງຂັນເລື່ອງທາງດ້ານແບບຂາຍຄຳອີ່ຫຍັງປະມານນີ້ນະ ຫຼືວ່າທຸລະກິດທາງດ້ານນີ້ກໍຫຼາຍ. ເຈົ້າ. ການລົງທຶນທາງດ້ານຄຳ ມັນກໍຈະມີຄ່າແຝງທີ່ປະກອບໄປນຳ ເຊິ່ງຕົວນັ້ນມັນຈະເປັນສ່ວນໜຶ່ງຂອງທີ່ວ່າເປັນການທີ່ເຮົາເຮັດປະກອບການ ຫຼືວ່າເຮັດທຸລະກິດໄດ້ນີ້ ມັນກໍຈະເປັນ ເຈົ້າ ຟີລປະມານນີ້. ຄຳຖາມສຸດທ້າຍເນາະ ໃນຕອນນີ້ກໍຄືຢາກຖາມວ່າ ເປັນຫຍັງຫຼັງຈາກທີ່ວ່າເຮົາກົດຊື້ຄຳແລ້ວຫັ້ນນະ ອ້າຍອາເລັກ ມູນຄ່າປັດຈຸບັນຂອງເຮົາຫັ້ນນະ ບາງເທື່ອນະມັນຫຼຸດລົງ? ອັນນີ້ບໍ່ໄດ້ໃຊ້ວ່າບາງເທື່ອ, ທຸກເທື່ອເລີຍ. ທຸກເທື່ອເລີຍແມ່ນບໍ່? ທຸກເທື່ອເນາະ. ປັດຈຸບັນນີ້ເປັນຫຍັງຈັ່ງຊີ້ເນາະ, ເວລາທີ່ເຮົາຊື້ຄຳ ເຮົາຈະຊື້ໃນລາຄາ, ເຮົາຕ້ອງເຂົ້າໃຈວ່າເວລາເຮົາຊື້ຄຳ ເຮົາຈ່າຍໃຫ້ກັບ Easy Go ເຮົາຈ່າຍໃນລາຄາເຮົາຊື້ຄຳ. ສ່ວນລາຄາປັດຈຸບັນ ອັນທາງລະບົບຂອງເຮົາຈະທຽບເວລາທີ່ເຮົາຂາຍຄືນໃຫ້ກັບ Easy Go ໂອ້ ເຊິ່ງມັນຈະມີສ່ວນຕ່າງຈາກລາຄາຊື້ ແລະ ລາຄາຂາຍ. ໝາຍຄວາມວ່າລາຄາປັດຈຸບັນນີ້ ໝາຍເຖິງວ່ານຸ່ນຢາກຂາຍຄຳຄືນໃຫ້ທາງບໍລິສັດອ້າຍ ຫຼື Easy Go ນຸ່ນຈະຂາຍທັງໝົດ ນຸ່ນຈະໄດ້ລາຄາປັດຈຸບັນເລີຍ ເທົ່ານັ້ນເລີຍ. ໂອ້ ຍົກຕົວຢ່າງຄືຄຳ 2 ເດືອນກ່ອນ 42 ລ້ານ. ໂດຍ ນຸ່ນຊື້ຄຳບາດໜຶ່ງ ມັນຈະບັນທຶກໃຫ້ເລີຍວ່າຄຳນຸ່ນ ອັນຕົ້ນທຶນປັດຈຸບັນ ຕົ້ນທຶນຂອງນຸ່ນແມ່ນ 42 ລ້ານ ແຕ່ລາຄາປັດຈຸບັນນີ້ ຄຳຊື້ເຂົ້າລາຄາ 52 ລ້ານ ແລ້ວຖ້ານຸ່ນກົດຂາຍຄຳມື້ນີ້ ນຸ່ນຈະໄດ້ຮັບເງິນ 52 ລ້ານເລີຍ. ໂອ້ ເຫັນບໍ່? ອັນນັ້ນ ແຕ່ຖ້າກັບກັນ ຖ້າວ່າມື້ນີ້ນຸ່ນຊື້ມື້ນີ້ລາຄາ 52 ລ້ານ ຂາຍເຂົ້າ ຂາຍອອກຈະເປັນ 52 ລ້ານ 5 ແສນກັບ 30 ພັນ. ໂດຍ ແມ່ນ ນ້ອງຈະຈ່າຍເງິນເທົ່ານີ້ ແມ່ນໆ ແລ້ວເຫັນບໍ່? ແມ່ນໆ ນັ້ນແຫຼະຄືເຮັດໃຫ້ເກີດສ່ວນຕ່າງ ເຮັດໃຫ້ລາຄາມັນຫຼຸດລົງ. ອໍ ສະນັ້ນແອັບພລິເຄຊັນຂອງພວກເຮົາເນາະ ມັນຈະບໍ່ໄດ້ເໝາະສົມກັບການຊື້ໄວຂາຍໄວ ຊື້ຕະຫຼອດເວລາ. ໂດຍ ແຕ່ເຮົາອອກແບບມາເພື່ອການຊື້ສະສົມ ແລະ ຖືຄອງໃນໄລຍະຍາວ ຄ່ອຍໆຊື້ ແລະ ສະສົມໄປ. ແລະ ສ່ວນຕ່າງແບບຊີ້ກໍມາຈາກຫຍັງ? ສ່ວນຕ່າງມາແບບຊີ້ກໍມາຈາກການບໍລິຫານຈັດການຂອງພວກເຮົາ. ໂດຍ ຈາກການພັດທະນາແອັບ, ການຈ້າງພະນັກງານ, ການບໍລິການຕ່າງໆ ແລ້ວກໍແມ່ນຕົ້ນທຶນແຝງທີ່ເຮົາເວົ້າກ່ອນໜ້ານີ້ ຄືເລື່ອງຂອງລາຄາ. ນັ້ນທັງໝົດນີ້ປະກອບມາເປັນສ່ວນຕ່າງຂອງເຮົາ ຫຼືເອີ້ນວ່າກຳໄລເບື້ອງຕົ້ນນັ້ນແຫຼະ. ໂອ້ ຕົວນີ້ເຄຍແຮງປະເດັນນີ້ ເພາະວ່າຫຼາຍຄົນບໍ່ເຂົ້າໃຈ ແລ້ວແບບກະມີຄຳຖາມຫຼາຍໆຢ່າງແຫຼະ ທີ່ນຸ່ນເຫັນເລີຍໄລຍະທີ່ຜ່ານມາ ຄືອ້າຍເລັກເວົ້າເນາະ ຄືໄລຍະຊ່ວງນີ້ແຫຼະ ແຮງມີການແຈ້ງເຕືອນຫຼາຍໆຄົນ ແຮງແບບຢາກລົງ ຢາກຄິດຢູ່ໄດ້ວ່າ ຄັນຂຶ້ນແບບນີ້ນີ້ ລົງທຶນເລີຍບໍ່? ແບບບາງຄົນແບບຢ້ານຂຶ້ນໄປອີກຊີ້ນະ. ແມ່ນ ຈະມີແບບນີ້ຫຼາຍຢູ່. ແມ່ນ ແຕ່ກະຊ່ວງນີ້ເນາະ ຄືຄັນຕາມອ້າຍເລັກເວົ້າເນາະ ເຮົາຕ້ອງໄດ້ຕິດຕາມສະພາບເສດຖະກິດທີ່ເກີດຂຶ້ນໃນປັດຈຸບັນເລື້ອຍໆ ກໍຄືຢ່າງທີ່ເຮົາຮູ້ວ່າ ຄັນຊ່ວງໃດທີ່ມັນແບບຂຶ້ນຍາວ ແລ້ວມັນກໍຈະມີການ ແນ່ນອນວ່າມັນຕ້ອງມີຈັງຫວະທີ່ມັນລົງຄືກັນ. ສະນັ້ນເຮົາຕ້ອງລົງທຶນ ຫຼືວ່າເຂົ້າໃຈເລິກເຊິ່ງກ່ຽວກັບທາງດ້ານການແບບສຶກສາກ່ຽວກັບການລົງທຶນຄຳໄປອີກ. ແມ່ນ ບໍ່ແມ່ນພຽງແຕ່ແບບວ່າເຮົາມີທຶນແລ້ວ ແລ້ວເຮົາຈະລົງທຶນເລີຍເນາະ. ເຮົາຕ້ອງໄດ້ແບບສຶກສາສະພາບແວດລ້ອມອ້ອມຂ້າງໄປອີກ. ໂດຍ ເຖິງວ່າມື້ນີ້ນີ້ກໍຖືວ່າແບບປະເດັນໂຕນີ້ເຄຍແຮງ. ໂດຍ ດຽວເຮົາຈະລົງເລິກໄປຕໍ່ໄປໃນ EP ຕໍ່ໄປກ່ອນນີ້ ເພາະວ່າເຮົາຍັງມີຄຳຖາມອີກຫຼາກຫຼາຍເລີຍຈາກທາງບ້ານ ທີ່ວ່າເຂົາເຈົ້າແບບມີຄວາມຮູ້ສຶກ ແລ້ວກໍສົງໄສໃນຫຼາຍໆດ້ານກ່ອນນີ້ອີກ. ດຽວເຮົາຈະມາໂອ້ລົມກັນຕໍ່ເນາະ ອ້າຍເລັກ. ເຈົ້າ ໂດຍ ບາຍບາຍ. ເຈົ້າ ຂອບໃຈຫຼາຍໆ.